ຂໍກາບທັກທາຍສະບາຍດີພີ່ນ້ອງ FC ບ່າວອາຈານສົມສົນທຸກຄົນ ມັກໄມ້ເບິດສຸຂຸສຸຄົນພີ່ນ້ອງເນາະ. ຖືວ່າມື້ນີ້ພົບກັນຢູ່ທີ່ໂຮງຮຽນ ມສ ໂພນມ່ວງເນາະ, ບັນຍາກາດອາກາດຮ້ອນອົບເອົ້າພີ່ນ້ອງເນາະ, ກົງກັບມື້ວັນພຸດເນາະ, ວັນພຸດເນາະ ມື້ນີ້ເນາະ. ພວກຄຸນທຳອະໄລ? ພວກຄຸນທຳອະໄລ? ຫຼິ້ນໝາກຫີນ. ຫຼິ້ນໝາກຫີນ. ໝາກຮູນບໍ່? ປ່ຽວມາກ. ສະບາຍດີອາຈານ. ມື້ນີ້ບໍ່ມີຫຍັງຫຼາຍພີ່ນ້ອງເນາະ, ຊິພາພີ່ນ້ອງມາສ່ອງເບິ່ງໜ່ວຍງານສິລະປະປະຈຳໂຮງຮຽນບ້ານໂພນມ່ວງ ເພິ່ນກຽມງານສອບ. ອັນນີ້ແມ່ນຄູເພິກເພິ່ນ ຄູເພິກຮັບຜິດຊອບສຸດເນາະ ເພາະວ່າງານເຮົາກຽມແລ້ວພີ່ນ້ອງ, ມື້ອື່ນເນາະ ແມ່ນບໍ່? ມື້ອື່ນຖືວ່າເຮົາຈະເຂົ້າສູ່ການສະແດງເນາະ, ຫຼັກໆກໍຄືຕ້ອນຮັບຂະບວນຜ້າປ່າສາມັກຄີ ທີ່ເດີນທາງມາຈາກກຸງເທບມະຫານະຄອນ ມາທອດຖວາຍຢູ່ທີ່ບ້ານດົງໂພງທົ່ງ ຫຼືວ່າບ້ານໂພນມ່ວງນ້ອຍພີ່ນ້ອງເນາະ. ຊິມາສ່ອງເບິ່ງນາງລຳຂອງລາວວ່າຈະພ້ອມຂະໜາດໃດ ຈະສວຍຂະໜາດໃດ. ອັນນີ້ແມ່ນອີ່ແມ່ເປ້ງນາງລຳ ອັນນີ້ຊຸດໃຫຍ່ເນາະ ອັນນີ້ເນາະ ຊຸດໃຫຍ່ນີ້ເນາະ ຊຸດໃຫຍ່ເພິ່ນ ເອື້ອຍໃຫຍ່ເພິ່ນ ໃຫຍ່ທຸກຢ່າງເນາະ. ເຈົ້າ ເອື້ອຍກັບເອື້ອຍໃຫຍ່ ເອື້ອຍໃຫຍ່ ເອື້ອຍໃຫຍ່ກວ່າໝູ່. ອັນນີ້ເອື້ອຍນ້ອຍ ອັນນີ້ ເຫັນບໍ່ ເຫັນບໍ່ໂທລະສັບຂ້ອຍ ໄປໄທອີທອນຄືນແລ້ວ ເປັນໄງຊູ ພ້ອມແລ້ວບໍ່? ຕະມຸຕະມິຢູ່ ແລ້ວມາຖາມຄືນອີກແລ້ວ. ເປັນຈັ່ງໃດຫົວໜ້າທີມ ຫົວໜ້າທີມທອງພູນ ພ້ອມສ່ຳໃດລະອີ່ຫຼ້າ? 50 50 50 ຄືນ້ອຍແທ້. ມື້ອື່ນນີ້ໄດ້ແຂ່ງນີ້ເດີ ໃຜດອກແຂ່ງກໍແຂ່ງຜູ້ດຽວເນາະ. ຄູຝຶກເພິ່ນກໍນັ່ງໃຫ້ກຳລັງໃຈ ອາຈານກົງຕາ ອາຈານລຳແກ້ວ ກຳລັງວຸ່ນວາຍ ກຳລັງວຸ່ນວາຍ ຊົນລະວົນອົນວາຍຢູ່. ອັນແມ່ນທີມງານນາງລຳເຮົາ ກຽມສະແດງມື້ອື່ນພີ່ນ້ອງ. ໃຜຢາກເບິ່ງ ຢາກຊົມ ຢາກເຊຍ ໄປເບິ່ງໄດ້ເດີ ມື້ອື່ນເດີ ຢູ່ທີ່ງານບຸນຜ້າປ່າສາມັກຄີ ຢູ່ທີ່ບ້ານດົງໂພງທົ່ງພີ່ນ້ອງເນາະ. ມື້ແລງ ມື້ອື່ນ ຕອນແລງມື້ອື່ນນະ ບາຍບາຍຫັ້ນແຫຼະເນາະພີ່ນ້ອງເນາະ. ບໍ່ໄດ້ແມ່ ເພາະວ່າຜ້າປ່າເພິ່ນເດີນທາງມາຈາກກຸງເທບ ກະຄາດວ່າຈະຮອດທາງຝັ່ງເຮົານີ້ກະປະມານບ່າຍໂມງປາຍ. ສະນັ້ນທາງທີມງານຄູອາຈານເຮົາ ພ້ອມດ້ວຍນັກຮຽນ ກະຖືວ່າກຽມພ້ອມຂະບວນນາງຟ້ອນນາງລຳເນາະ ເພື່ອຕ້ອນຮັບຂະບວນຜ້າປ່າທີ່ຈະເດີນທາງມາຈາກກຸງເທບມະຫານະຄອນເນາະ. ພິເສດໆ ຈະໄດ້ມີການຟ້ອນເນາະ ສິລະປະ ຟ້ອນສິລະປະແຂ່ງເນາະ ເພື່ອປະກອບສ່ວນໃນງານປະເພນີຕ່າງໆເນາະ ພໍ່ເນາະ ພີ່ນ້ອງເນາະ. ອາກາດກະຮ້ອນພີ່ນ້ອງ ໃຄແນ່ແຕ່ມີກົກໄມ້ ນັ່ງຢູ່ໃນຮົ່ມໄມ້ໃຄແນ່. ນາງລຳໃຫຍ່ອັນນີ້ ນາງລຳໃຫຍ່ ເບິ່ງນາງລຳນ້ອຍ. ອາກາດກະຮ້ອນໆ ພີ່ນ້ອງເນາະ ເໝາະແກ່ການຫຼິ້ນບຸນ ຫົດນ້ຳເນາະ. ໂອ້ຍ ເສຍດາຍ ເບິ່ງບໍ່ໄດ້ ເບິ່ງ ມື້ອື່ນພັດອັນນັ້ນແຫຼະເນາະ ຫົດຢູ່ບຸນພຸ້ນແຫຼະ. ເສຍດາຍບໍ່ໄດ້ອັນນັ້ນ ຈັດງານ ເພາະວ່າຊ່ວງນີ້ກໍເປັນຊ່ວງໜ້າງານພີ່ນ້ອງເນາະ. ຕົກມາໃນໄລຍະເດືອນ 4 ເດືອນ 4 ນີ້ຖືວ່າມີແຕ່ງານເນາະ ມີແຕ່ງານປະເພນີ ບຸນບ້ານນັ້ນບຸນບ້ານນີ້ເນາະ. ສະນັ້ນທາງທີມງານນັກຟ້ອນນັກລຳເຮົາກໍຖືວ່າມີແຕ່ກຽມຊ້ອມບົດຟ້ອນບົດລຳ ເພື່ອປະກອບສ່ວນໃນງານປະເພນີຕ່າງໆ ເປັນຕົ້ນກໍແມ່ນບ້ານສັດທານາວາດອ້ອມຂ້າງເຮົານີ້ແຫຼະພີ່ນ້ອງເນາະ. ບໍ່ວ່າຈະເປັນດົງມີ ພາຍຂອງ ໂພນໂດກ ໂພນມ່ວງ ດົງເຜິ້ງ ໜອງຍາມ້າຕ່າງໆ ທີ່ວ່າໃນເມື່ອມີງານແມ່ນເຮົາຈະຕ້ອງໄດ້ໄປຮ່ວມເນາະ ໄປຮ່ວມສະແດງເນາະ ເພື່ອປະກອບສ່ວນໃນງານປະເພນີຕ່າງໆເນາະ. ສຳລັບງານບຸນລະແມ່ນມື້ອື່ນພີ່ນ້ອງ ມື້ອື່ນເນາະ ເພິ່ນຈະນຳຂະບວນຜ້າປ່າມາຈາກກຸງເທບ ເພື່ອມາທອດຖວາຍຢູ່ທີ່ບ້ານດົງໂພງທົ່ງພີ່ນ້ອງເນາະ. ຖືວ່າຕອນແລງກໍມີການຄົບງົນ ວົງດົນຕີ ວົງດົນຕີທາງໄປສູ່ແກ້ວ ວົງດົນຕີແກ້ວໂຊກໄຊເນາະ ເຖິງນຳທີມງານໂດຍນັກຮ້ອງ ຊື່ດັງພີ່ນ້ອງເນາະ ບໍ່ວ່າຈະເປັນດາວດວງນ້ອຍ ແລະກະຜູ້ອື່ນໆເນາະ. ສະນັ້ນໃຜຢູ່ໃກ້ຢູ່ໄກກໍໄປຊົມໄປເຊຍ ໃຫ້ກຳລັງໃຈພີ່ນ້ອງເນາະ. ໂອເຄ ຊິໃຫ້ພີ່ນ້ອງເບິ່ງ ເພິ່ນກຳລັງກຽມຊຸດ. ສຳລັບຊຸດກໍຈະແມ່ນຊຸດແພ ທີ່ເປັນເອກະລັກເນາະ ຂອງຊາວລາວເຮົານັ້ນແຫຼະເນາະ ແພເສື້ອດຳ ສິ້ນລາຍເນາະ. ຟ້ອນໃສ່ລຳ ຈັງຫວະລຳ. ໂອ້ ໃຄແຕ່ລົມພີ່ນ້ອງ ແນ່ ແບັດເບິດແລ້ວ ຍັງຄັກໄດ້ຈັງຫວະດຽວ. ສຳລັບບົດຟ້ອນນີ້ແມ່ນບົດຟ້ອນລຳຫຍັງເກາະ? ລຳຫຍັງວະ? ລືມແລ້ວ. ລຳຫຍັງເຮີ້ຍ? ຈັງຫວະ. ຜູ້ຂ້າກໍບໍ່ຈື່. ຟ້ອນໃສ່ຂັບລຳສີ່ຈັງຫວະ ນັ້ນກໍຄືລຳຄອນສະຫວັນເນາະ ເຊິ່ງເປັນລຳສີ່ຈັງຫວະປະຈຳແຂວງສະຫວັນນະເຂດຂອງພວກເຮົາເນາະ. ຟ້ອນໃສ່ລຳຄອນສະຫວັນ ມີລຳຄອນສະຫວັນ ລຳຕັງຫວາຍ ລຳບ້ານຊອກ ແລະກະລຳພູໄທ ຖືວ່າເປັນລຳເອກະລັກປະຈຳແຂວງສະຫວັນນະເຂດຂອງພວກເຮົາ. ອັນນີ້ແມ່ນເປັນການກຽມຄວາມພ້ອມພີ່ນ້ອງເນາະ ສຳລັບງານສະແດງມື້ອື່ນ ແລະແມ່ນມື້ອື່ນເນາະພີ່ນ້ອງເນາະ ຈະເຕັມຊຸດ ຄົບຊຸດເລີຍ. ມາເບິ່ງມາຊົມມາເຊຍໄດ້ເດີພີ່ນ້ອງເດີ ເປັນກຳລັງໃຈ ມາໄລ່ນ້ຳໃຈໃຫ້ນ້ອງນ້ອຍເຮົາ. ຖືກເລກກ່ອນ ມື້ໜ້າ ມື້ໜ້າ ມື້ອື່ນ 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 ຢ່າໃຫ້ເຂົາໄປທວງຢູ່ເຮືອນໃດ. ບໍ່ຈ່າຍ ຊິໄປເອົາຢູ່ເຮືອນ. ໂອ້ຍ ງາມເດ້ພີ່ນ້ອງ ງາມເດ້. ນີ້ແຫຼະວັດທະນະທຳລາວເຮົາພີ່ນ້ອງເນາະ. ອ່ອນຊ້ອຍ ອ່ອນຊ້ອນ ຟ້ອນໃສ່ສຽງລຳ. ມັນເປັນລຳປະສົມເນາະ ສີ່ຈັງຫວະຢູ່ໃນນີ້ເລີຍ. ໂອ້ ຖືວ່າຄົບສີ່ຈັງຫວະຂອງແຂວງສະຫວັນເລີຍເນາະ. ເລີຍຈ້າ. ໂອ້ ດີ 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 ດີ. ໂອ້ຍ ມື້ອື່ນຊິຫາສະປອນເຊີມາໃຫ້ກ່ອນ. ເງິນກໍບໍ່ອອກ ວ່າຊິຊື້ນ້ຳມາຕັ້ງໄວ້ໃຫ້ເຂົາກິນ. ຖືວ່າຟ້ອນໃສ່ຂັບລຳສີ່ຈັງຫວະພີ່ນ້ອງ ໝາຍຄວາມວ່າໃນຈັງຫວະດຽວນີ້ ໃນບົດດຽວນີ້ແມ່ນຄົບສີ່ຈັງຫວະເນາະ. ຖືວ່າໂອເຄ ໂອ້ ສົມບູນແບບພີ່ນ້ອງເນາະ. ຖືວ່າກ່ອນອື່ນກໍຂໍຊົມເຊີຍທາງຄູຝຶກເພິ່ນທີ່ສາມາດຊອກຄົ້ນ ແລ້ວກະນຳມາຖ່າຍທອດໃຫ້ແກ່ນ້ອງນຸ່ງລູກຫຼານນັກຮຽນເຮົາເນາະ ໄດ້ສະແດງຄວາມສາມາດເນາະ. ໂອ້ຍ ງາມເດ້ ນີ້ອາຈານເພິ່ນ. ໂອ້ ຈົບ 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 ຈົບ. ນີ້ຄືຊິແມ່ນຕັງຫວາຍ ນີ້ຕັງຫວາຍພີ່ນ້ອງເນາະ. ເມື່ອກີ້ນີ້ລຳພູໄທ. ເຮີ້ຍ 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 ອ້າວ ເຮັດພີ່ນ້ອງເຮັດ ວ່າ ເຮີ້ຍ ເຮີ້ຍ. ອັນນີ້ຄືຊິແມ່ນເພິ່ນຟ້ອນ ຟ້ອນຮ່ອນຄຳ. ສິ້ນມັນນ້ອຍ ເອົາສິ້ນນ້ອຍກວ່າ. ບໍ່ແມ່ນນຸ່ງບໍ່ຖືກເບື້ອງ. ສິ້ນເຂົານ້ອຍປະມານນີ້. ສິ້ນກະວີວາງ. ໂອເຄ ງາມໆໆໆ ພີ່ນ້ອງ. ເອົາໄປຜັດເດີ ວ່າແຕ່ເດີ ຢ່າລືມເດີ ມີແຕ່ເງິນ. ຊູມຂະໜາດໜ້ອຍໜຶ່ງ. ຍິ້ມໄດ້ ຄັນຢາກເຫັນງາມໆ ແລ້ວລົງໃນຍິ້ມເນຍ. ຍິ້ມ ຍິ້ມ ຍິ້ມ. ຜູ້ເສດຊິລົງ ຜູ້ຊິຈື່ບໍ່? ບໍ່ແມ່ນ ຊິພາດຫຼືຊິບາງເດ້ນີ້ ຊິພາດຫຼືຊິບາງ. ຖືກເລກກ່ອນ ມື້ໜ້າ ມື້ໜ້າ ເບິ່ນ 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 ຢາກໃຫ້ເຂົາໄປທວງຢູ່ເຮືອນໃດ. ບໍ່ຈ່າຍ ຊິໄປເອົາຢູ່ເຮືອນ. ງາມເດ້ພີ່ນ້ອງ ງາມເດ້. ນີ້ແຫຼະວັດທະນະທຳລາວເຮົາພີ່ນ້ອງເນາະ. ອ່ອນຊ້ອຍ ອ່ອນຊ້ອນ ຟ້ອນໃສ່ສຽງລຳ. ມັນເປັນລຳປະສົມເນາະ ສີ່ຈັງຫວະຢູ່ໃນນີ້ເລີຍ. ໂອ້ ຖືວ່າຄົບສີ່ຈັງຫວະຂອງແຂວງສະຫວັນເລີຍເນາະ. ຄົບເລີຍຈ້າ. ໂອ້ ດີ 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 ດີ. ໂອ້ຍ ມື້ອື່ນຊິຫາສະປອນເຊີມາໃຫ້ກ່ອນ. ເງິນກໍບໍ່ອອກ ວ່າຊິຊື້ນ້ຳໄປຕັ້ງໄວ້ໃຫ້ເຂົາກິນ. ຖືວ່າຟ້ອນໃສ່ຂັບລຳສີ່ຈັງຫວະພີ່ນ້ອງ ໝາຍຄວາມວ່າໃນຈັງຫວະດຽວນີ້ ໃນບົດດຽວນີ້ແມ່ນຄົບສີ່ຈັງຫວະເນາະ. ຖືວ່າໂອເຄ ໂອ້ ສົມບູນແບບພີ່ນ້ອງເນາະ. ຖືວ່າກ່ອນອື່ນກໍຂໍຊົມເຊີຍທາງຄູຝຶກເພິ່ນທີ່ສາມາດຊອກຄົ້ນ ແລ້ວກະນຳມາຖ່າຍທອດໃຫ້ແກ່ນ້ອງນຸ່ງລູກຫຼານນັກຮຽນເຮົາເນາະ ໄດ້ສະແດງຄວາມສາມາດເນາະ. ໂອ້ຍ ງາມເດ້ ນີ້ອາຈານເພິ່ນ. ໂອ້ ຈົບ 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 ຈົບ. ນີ້ຄືຊິແມ່ນຕັງຫວາຍ ນີ້ຕັງຫວາຍພີ່ນ້ອງເນາະ. ເມື່ອກີ້ນີ້ລຳຜູ້ໄທ. ເຮີ້ຍ ເຮີ້ຍ ເຮີ້ຍ. ອ້າວ ເຮັດພີ່ນ້ອງເຮັດ ຈວດ. ເຮີ້ຍ ເຮີ້ຍ. ອັນນີ້ຄືຊິແມ່ນເພິ່ນຟ້ອນຮ່ອນຄຳ. ຊີ້ນມັນນ້ອຍ ເອົາຊີ້ນນ້ອຍກວ່າ. ບໍ່ແມ່ນ ບໍ່ຖືກເບື້ອງ. ຊີ້ນເຂົານ້ອຍປະມານນີ້. ຊີ້ນກະວີຫວ່າງ. ໂອເຄ ງາມໆໆໆ ພີ່ນ້ອງ. ໂອເຄ ທຸກຄົນ ຖືວ່າຈົບພີ່ນ້ອງເນາະ ສຳລັບການຝຶກຊ້ອມ ກຽມຄວາມພ້ອມ. ມື້ແລງເພິ່ນວ່າເພິ່ນຊິຊ້ອມອີກເນາະ ມື້ແລງຊ້ອມໃຫຍ່ອີກເທື່ອໜຶ່ງເນາະ ເພື່ອກຽມຄວາມພ້ອມໃສ່ງານໃຫ້ມັນອອກມາດີໃນມື້ອື່ນພີ່ນ້ອງເນາະ. ເອົາ ກໍຖືວ່າສ່ຳນີ້ ມາຮອດນີ້ກໍຊິຂໍຈົບຄລິບໄວ້ພຽງເທົ່ານີ້ເນາະ. ບ່າວອາຈານສົມສະໜຸກເນາະ ກໍຊິຂໍອັບເດດໃຫ້ພີ່ນ້ອງເບິ່ງສ່ຳນີ້ພີ່ນ້ອງເນາະ. ເອົາໄວ້ເຈີກັນມື້ອື່ນ ດຽວບ່າວຊິນຳເອົາບັນຍາກາດໃນການສະແດງຕົວຈິງມາໃຫ້ພີ່ນ້ອງເບິ່ງເນາະ ຕໍ່ກັບຂະບວນການຕ້ອນຮັບຜ້າປ່າໃນມື້ອື່ນເນາະ. ສຳລັບຄລິບນີ້ ກ່ອນອື່ນຂໍຂອບອົກຂອບໃຈສຳລັບຜູ້ທີ່ຕິດຕາມຮັບຊົມດ້ວຍດີຕະຫຼອດມາ. ຝາກເປັນກຳລັງໃຈ ກົດໄລກົດແຊເນາະ. ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ບາຍບາຍ.